ມີແຕ່ຊິຟັງເຈົ້າຢ່າງດຽວອະ. ແຕ່ບັດນີ້ສຳລັບເຮົາຫັ້ນນະ ແບບວ່າມີວຽກມີງານເນາະ ເຮົາກໍຢາກໃຫ້ຜົວໄປຫາເງິນຫັ້ນນະ. ໂອ້ ແມ່ນແລ້ວໂຕນີ້ເນາະ ມັນ ອັນນີ້ເຮົາເວົ້າຄວາມ ໂດຍ ອັນນີ້ເວົ້າຄວາມຈິງແຫຼະ ຜົວລະບໍ່ໄປໃສ ໃຫ້ໄປຫາຄົມຫາກິນກໍບໍ່ໄປ. ມາຮ້າຍຕອນແກງຂຽດກິນເຂົ້ານີ້ ຜົວບັດໄລ່ເມຍໜີຊະ ວ່າເມຍຫາກິນເຂົ້າບໍ່ເອີ້ນອ້າຍ. ກິນແກງໜໍ່ໄມ້ມື້ນັ້ນກໍບໍ່ເອີ້ນ ວ່າອ້າຍກໍບໍ່ເອີ້ນ ອ້າຍແກງໜໍ່ໄມ້ ນັ່ງສາດພື້ນດຽວ ຍັງໃຫ້ເອີ້ນ ເຮົາບໍ່ເອີ້ນ. ເຫັນຢູ່ເນາະ ໂອ້ຍ ບັດຊິປະກັນ ປະກັນຍ້ອນແກງຂຽດ. ເປັນໃດ ເປັນໃດ ສາມີ? ເປັນຫຍັງບັດນີ້ເນາະ? ຖ້າອາບນ້ຳພັກຜ່ອນ ຫວນໄປຫວນມາຢູ່ບັດນີ້ ເອົ້າ ທາງນັ້ນກະ ອ້າ ສະບາຍດີ. ເອີຍ ສະບາຍດີປ້າລຸງລູກ. ກ້ອຍ ມັນຢາກມືດແລ້ວເນາະ ເພາະມັນສະລຸ່ມເລີຍ. ຍິ້ມເປີຍໆ ວະ ໂດຍ ເວົ້າແນວໃດ? ຮະ ຕາກໍຍືດຍຶ້ງຢູ່ເນາະພີ່ນ້ອງເອີຍ. ກ້ອຍ ແຮງເຮັດ ເອີ ແຮງເຮັດ ຈະເບິ່ງໜ້າລູກເຈົ້ານະ. ມັນຍັງຄືເຫັນອັນນັ້ນນະ. ເອີຍ ເວົ້າພີ່ຊ່າງ ຮະ ຕົບມືເປະ ດື້ແທ້ນີ້. ຍິ້ມ ຍິ້ມເປີຍໆ ໃຫ້ປ້າລຸງກ່ອນ. ຄວາມມາດື້ພີ່ນ້ອງເອີຍ ເວົ້າເປັນແບມໆຢູ່. ເຫັນໝູ່ຈັບກ້ອງກະເຮັດປາກອັນນັ້ນອີກໄດ໋. ໄມ່ໃຊ່ເຮັດຕາຫວານເດີ. ມິນນີ້ຍິ້ມຫວານ ມິນນີ້ຍິ້ມຫວານ. ລືມແລ້ວ ລືມແລ້ວ ຍິ້ມຫວານນະ. ດື້ນະ. ເອີຍ ພໍ່ເຖົ້າພາເລາະ ຮ້ອນເນາະພີ່ນ້ອງ. ກໍອັນລົມໜ້ອຍດຽວໜຶ່ງ ເຮັດພຽງຊິປີນກົກໄມ້ກົກດອກແລ້ວວະຫະ. ມັນນ້ອຍ ບໍ່ແຮງປານໃດເນາະ. ນ້ຳບໍ່ແຮງ. ມື້ຄືນນີ້ສອງເທື່ອຫົດ ມື້ຄືນ ບໍ່ ເອົາຜັກພອດໄປ. ຫົດເທື່ອລະໜ້ອຍ. ອັນສາວເມຫຼັບຕັ້ງແຕ່ 7 ໂມງບໍ ກໍເລີຍບໍ່ຮູ້ວ່າຈັກເພິ່ນອັນຫົດ. ຄືຜຸຍຕົວຫ້ອງພື້ນຫາເຫັນກຽວດີໜ້ອຍໜຶ່ງ. ຍັງແຈ້ງຢູ່ບໍ່? ໄດ້ຢູ່. ເລນສອງເດ້ ມັນຢາກແຈ້ງແດ່ເນາະ. ເອົາ ກະໂຕກາງນີ້ແລ້ວເນາະ. ອາບນ້ຳໃຫ້ພັກ ບ່າວຕ້າກໍເຊັກຊີແດ່ໜ້ອຍໜຶ່ງຕົວນີ້ເນາະ. ເນາະ ແລ້ວກະຂໍກາບທັກທາຍສະບາຍດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຫຍັບມາໃກ້ໆ ພີ່ເນາະ ເຫັນຢູ່ບໍ່ລະ? ເອົາໃຫ້ເຫັນວິວນຳເນາະ. ມາເດີພີ່ນ້ອງ ມັນມືດແລ້ວ ເຈົ້າຊິເອົາວິວຊ່ຳໃດເນາະ. ເບິ່ງນານຜັກ ປູກແລ້ວມາແລ້ວເນາະພີ່ນ້ອງ ອັນ ຫຍຸບແລ້ວ ເພາະວ່າຕັ້ງແຕ່ປູກບໍ່ໄດ້ອັບເດດໃຫ້ພໍ່ແມ່ ແມ່ນ ພີ່ນ້ອງ FC ເບິ່ງ. ຖ້າເພິ່ນຕິດຂ້າງແນ່ກ່ອນ ສາວເມຈຶ່ງຊິອັນນີ້ ລິໃບເພິ່ນນີ້ ລິໃບອັນຕາຍ ຄັນຊັ້ນນະ ຢ້ານເພິ່ນຖອນ ເພາະວ່າຍັງບໍ່ທັນອັນຈັບດິນຄັກຫັ້ນນະ. ບັດມັນຕິດຂ້າງແນ່ກ່ອນ ແລ້ວກໍຈັ່ງຊິມາລິໃຫ້ມັນອັນກ້ຽງກວ້າງບັດນີ້ເນາະ ແລ້ວມັນກໍຈັ່ງຊິຂຶ້ນເລີຍ. ຄັນເຮົາບໍ່ລິນີ້ ມັນຊິຮັດອັນຕົ້ນມັນນີ້ລະ ຜັກກັນນານໃຫຍ່. ຈັ່ງໃດເຈົ້າ ເຮັດກິນແລ້ວ? ແລ້ວລະເດ້ ເຮັດປົ່ນປາກັບຕົ້ມໄຂ່. ຮະ? ປົ່ນປາກັບຕົ້ມໄຂ່ເປັດ. ໂອ້ ເນາະ ຄັກແລ້ວ. ໄຂ່ເປັດກັບພີ່ນ້ອງ ອັນເປັດພັກເອງດອກ ສາມສີ່ໜ່ວຍນະ ຄືວ່າຂຽວເນົ່າເທົ່າແມ່ ບັດເອົາມາຕົ້ມເບິດຮັງປະມານເກືອບ 10 ໜ່ວຍ ເພິ່ນວ່າ ພໍດີເປັນໄຂ່ລູກນ້ອຍ. ເອົ້າ ນຶກວ່າເນົ່າເບິດເນາະ ກໍເລີຍເອົາມາຕົ້ມແລ້ວ ເພາະວ່າຍັງເປັນລູກຢູ່ ຍັງຄັກບັດນີ້. ອີຫຍັງຫາກະອັນທິດປາຍ ວ່າອັນນີ້ ບໍ່ເນາະ ສອງທິດແລ້ວ. ເຫັນ FC ເພິ່ນ ວ້າຍ ເຈົ້າເນາະ ປູກໃຫຍ່ໂລດວ່າຊັ້ນ. ແມ່ນ ປູກປຸບໃຫຍ່ປັບເນາະພີ່ນ້ອງ. ປູກປຸບໃຫຍ່ປັບ ພຸ້ນນະ ໄດ້ເດັດກິນເລີຍ. ໂດຍ ເພາະວ່າບໍ່ໄດ້ແຕ່ງ ບໍ່ໄດ້ແຕ່ງເຫງົາ ບໍ່ໄດ້ຕັດ ແຕ່ງໃບ ຫາກບໍ່ໄດ້ຕັດໃບອອກ. ແບບອັນນີ້ໃສ່ສູດ ເດ້ ມັນກະແຕກເລີຍ. ທາງແມ່ຄ້າ ນີ້ນະ ແນະນຳເນາະ ອັນໂຕຍອດກ້ານແຫຼະ ແຕກຂຶ້ນມາແລ້ວເດ້. ວ່າຜູ້ທີ່ເພິ່ນເຮັດຫຼາຍໆນີ້ ເພິ່ນກໍແນວນີ້ນະ ເພິ່ນວ່າ ແມ່ນ ມີແຕ່ປູກເລີຍ ບໍ່ໄດ້ອັນສ້ອມອີ່ຫຍັງເລີຍ ສ້ອມແຄ່ໃບອັນ ຕິໃບຕີນນ້ອຍມັນຊື່ໆ. ອັນນີ້ກໍເຫັນຢູ່ເນາະ ແມ່ເພິ່ນສ້ອມເພິ່ນຫຍັງ ແຕ່ວ່າປູກພໍໄດ້ກິນເລັກໆນ້ອຍໆ. ໂດຍ ນີ້ປູກເປັນພັນກາງເລີຍ. ປ້າ ເຜື່ອຂ້ອຍຊິລິແລ້ວນີ້ກໍເຕີບໜຶ່ງຢູ່ນີ້ນະ ຕ້ອງລິເບິດຄູ່ອັນນານນີ້. ໃສ ເດ້ ຈິງໆຢູ່ ເປັນເຄື່ອງຕົວນັ້ນພີ່ນ້ອງເນາະ. ດຽວໄປຮັບໂທລະສັບກ່ອນເດີພີ່ນ້ອງເນາະ ຜູ້ໃດໂທມາກະລິງກະລິງຢູ່ພີ່ນ້ອງ. ຫຍັງນະຮະ ພາກັນເຮັດຫຍັງກັນນະຫັ້ນ? ໂອ້ ພາກັນເບິ່ງໂຕຂຽວ. ເຮົາເບິ່ງໂຕເອລຽນໂຕຂຽວ. ໂອ້ ເນາະ ເອົ້າ ພີ່ນ້ອງເອີຍ ຄືນີ້ທາງສາວຕ້າເພິ່ນໂທມາເນາະ ພີ່ນ້ອງເນາະ ບ່າວຕ້າມາຮັບນຳບໍ່ທັນ ອັນນີ້ຂໍຄວາມສຽງເພິ່ນ ພີ່ນ້ອງເອີຍ. ຫົດຜັກຢູ່ກີ້ນີ້ເນາະ. ເອົ້າ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ສະບາຍດີເທື່ອໜຶ່ງພີ່ນ້ອງເອີຍ. ເອົາ ທຸຊາດູ ທຸຊາ ເຮັດຫຍັງນະ ເຮັດ ຢາກເຂົ້າກ້ອງນຳພໍ່ ທຸຊາບໍ່ເປັນ. ແນມເບິ່ງອີກເດ້ ເບິ່ງແຕ່ແນວຫຼິ້ນເພິ່ນ ເນາະ. ເຫັນຂໍ້ຄວາມສຽງສາວຕ້າເພິ່ນກະ ທີແລກກະດີໃຈດອກພີ່ນ້ອງເອີຍເນາະ ວ່າມາກິນງົວວ່າຊັ້ນນີ້. ບ່າວຕ້າ ມື້ອື່ນມາກິນງົວເດີ. ບ່າວຕ້າກະເລີຍຖາມເພິ່ນນີ້ແຫຼະເນາະ ວ່າເລື່ອງລາວມັນເປັນຈັ່ງໃດ ເລື່ອງນີ້ເນາະ. ສະຫຼຸບແລ້ວກະກິນງົວທີ່ວ່າກະກິນງົວຮີດງົວຄອງໄດ໋ພີ່ນ້ອງ. ບ່າວຕ້າຈັ່ງວ່າຄືເປັນຈັ່ງຊີ້ເດ້ວ່າ ສາວຕ້າກັບບ່າວໜຸ່ມເພິ່ນປະກັນພີ່ນ້ອງເນາະ. ບໍ່ໜ້າເຊື່ອພີ່ນ້ອງເອີຍ ຄືວ່າຮັກແພງກັນດີຢູ່ວ່າຊັ້ນ. ໂທຖາມເພິ່ນກ່ອນພີ່ນ້ອງເນາະ ຫຼືວ່າເປັນແນວໃດເດ້ນີ້. ຄຳວ່າປະບ້ານເຮົາຄືອັນ ຢ່າເດ້ ຢ່າຮ້າງ ເລີກລາ ແມ່ນ ເລີກລາກັນພີ່ນ້ອງເອີຍ. ປ້າໂທ້ ສາວເຮົາກໍຢາກເຂົ້າກ້ອງນຳພີ່ນ້ອງ. ຈະວ່າມາກິນງົວເດີ ຖືກເລກຖືກຫຍັງໄຄດອກພີ່ນ້ອງເນາະ. ນີ້ໂລດປະກັນ ຢູ່ເຮືອນນາຍ ເຮືອນນາຍໃກ້ເຮືອນນ້ອງມໍ ເຮືອນເກົ່ານ້ອງມໍເດ້. ຢູ່ເຮືອນກົກເຮືອນເຄົ້າເພິ່ນເນາະ. ເອົ້າ ໂທເອົາໂລດພີ່ນ້ອງ ສະບາຍ. ເນາະ. ໄດ້ ສະບາຍດີ. ໂດຍ ເອົ້າ ສະບາຍດີກ່ອນ. ໂດຍ ໂດຍ ສະບາຍດີ. ໂອ້ຍເນາະ ກຳລັງດີໃຈວ່າຊິໄດ້ກິນນັ້ນ ຊີ້ນງົວຖືກເລກວ່າຊັ້ນ. ໂອ້ ໂດຍ ເປັນຈັ່ງໃດອັນນັ້ນ? ມື້ອື່ນມາກິນເດີ. ຫາເຖົ້າຫາແກ່ເພິ່ນເບິດແລ້ວບໍ່? ໂດຍອ້າຍ. ພາກັນນະ ເວົ້າກັນຢູ່ກັບສາມີເພິ່ນ ອ້າວ ໂດຍ ເປັນແທ້ເນາະ. ໃຊ່ ແລ້ວແມ່ກໍມາກິນເດີ. ໂຫເນາະ ເຈົ້າຫາໃຜແດ່ ບອກໃຜແດ່ ນັ້ນ ບອກເບິດຄູ່ຄົນຢູ່ບໍ່ ຈັ່ງໃດນະ? ທີ່ນານນະ ເຮົາບໍ່ໄດ້ບອກໝົດນະ ເຮົາບອກແຕ່ມື້ເຊົ້ານີ້ ເຮົາກໍໂທບອກເອື້ອຍບຸນ. ແລ້ວກໍອ້າຍຊຽງນະ ເຮົາແຊັດບອກລາວ ລາວຢູ່ເຊໂປນ. ແລ້ວບັດນີ້ເຮົາໂທຫາອ້າຍຕຽງ ກໍເພິ່ນບໍ່ຮັບນະ. ອ້າຍຕຽງນະ ລາວມີທັງເຟສ ແລ້ວກໍທັງເຟສລາວນະ ສ່ວນຫຼາຍຕ້ອງໂທທາງເຟສມັນຈັ່ງຕິດ. ໂດຍ ເພາະວ່າເຮົາກໍບໍ່ເປັນຫຼິ້ນໂທລະສັບແດ່ນະ ເຂົ້າໄປໃນເຟສລາວ ອ້າຍລາວຢູ່ ອ້າຍ ທາງເຮົາບໍ່ເປັນ. ໂດຍ ໂດຍ ສະຫຼຸບ ກໍເລີຍໂທຫາກໍບໍ່ໄດ້ຊ້ຳ. ໂດຍ ເອື້ອຍບຸນກໍບອກລາວແລ້ວ. ອໍ ສະຫຼຸບແລ້ວແມ່ນມື້ອື່ນເຊົ້າໂລດເນາະ. ໂດຍ ອ້າຍ ປະມານ 10 ໂມງ 11 ໂມງນີ້ແຫຼະ ເຂົາເຈົ້າກິນ. ໂອ້ ໄຄຢູ່ຊັ້ນ ສວຍຢູ່. ໂດຍ ແຕ່ເຈົ້າຢູ່ໃສຊະຕອນນີ້ ຢູ່ເຮືອນບໍ່? ຢູ່ເຮືອນ. ຢູ່ເຮືອນເຮົາເອງ. ຄ່ຳມືດພຸ້ນເດ້ຊັ້ນ. ນອນແລ້ວ. ແນ່ເນາະ ທາງນີ້ຍັງຄະລຸກຄະລົນຢູ່ນະ. ຍັງດິນຢູ່. ຍັງວ່າ ໂອ້ ໄປຜິດກັນນະ ໄດ້ ຄືວ່າປະກັນແລ້ວວ່າຊັ້ນ. ຜິດກັນນີ້ແຫຼະ ອ້າຍ ບໍ່ຖືກຕ້ອງດຽວ. ເພາະວ່າໄປແຕ່ເກົ່າກໍເຫັນຢູ່ ເຫັນເວົ້າກັນຢູ່ ຄືຄິດວ່າເວົ້າວ່າ ຄືວ່າເວົ້າຫຍອກກັນເລື້ອຍຊື່ໆດອກ. ໂດຍ ແຕ່ເວົ້າກັນຮຽບຮ້ອຍເບິດແລ້ວເຕ ເບິດແລ້ວບໍ່? ໂດຍ ອ້າຍເວົ້າກັນຮຽບຮ້ອຍໝົດແລ້ວ ແຕ່ວ່າເຮົາກະບໍ່ໄດ້ແຈ້ງໃຜຫັ້ນນະ ບໍ່ໄດ້ແຈ້ງທີມງານ. ແລ້ວບັດນີ້ແບບຮອດມື້ຊິກິນງົວແລ້ວ ເຮົາກໍເລີຍແຈ້ງຫັ້ນນະອ້າຍ. ໂດຍ ເນາະ ແຕ່ວ່າຄອບຄົວນະເວົ້າກັນແລ້ວ. ຢ່າຮ້າງກັນຢ່າງຮຽບຮ້ອຍ. ໂດຍ ອ້າຍ ຈີກໄວ້ນ້ຳຈອກນ້ຳຕານກັນຮຽບຮ້ອຍເນາະ. ໂດຍ ມື້ອື່ນນີ້ແຫຼະ ແລ້ວກະ ຊິເຊັນບົດບັນທຶກອີ່ຫຍັງກັນນີ້ແຫຼະ. ຈັ່ງໃດຊະ ສະຫຼຸບແບບເຮືອນແບບຫຍັງ ສະຫຼຸບແບບໃດອັນນັ້ນ? ຂ້ອຍກໍບໍ່ໄດ້ຊ່າງຊິຮູ້ເດ້. ເລື່ອງເຮືອນນີ້ເພິ່ນບໍ່ໄດ້ວ່າ. ໂດຍ ແຕ່ວ່າຕາໜຸ່ມລາວເມືອຮຽບຮ້ອຍແລ້ວເນາະ ຕາໜຸ່ມເນາະ. ໂດຍ ອ້າຍເມືອແຕ່ມື້ນະພຸ້ນ ເມືອແຕ່ມື້ຜິດກັນ. ຈັ່ງໃດກໍສູ້ໆເອົາແຫຼະ ເຮັດໄດ້ຊັ້ນ. ຂ້ອຍຈັ່ງວ່າ ໂອ້ ຄິດວ່າ ເອົ້າ ໂອ້ຍ ບໍ່ຫຍັງອີກເນາະ ວ່າ ແນວນີ້ແຫຼະເນາະ ບັດມັນຢາກເປັນ. ໂດຍ ຍັງວ່າ FC ເພິ່ນຊິວ່າອີກແລ້ວເນາະ ວ່າ. ໂດຍ ບັດມັນຊິເປັນ ເອີຍ. ອັນນີ້ແຕ່ວ່າມັນກະຄືວ່າແຫຼະ ໄປ ຂ້ອຍກໍໄປຢູ່ ກໍຄືວ່າແບບ ຄືວ່າເລື່ອງບາງເລື່ອງກໍມັນກໍບໍ່ຮູ້ນຳເພິ່ນວ່າ ສາມີເພິ່ນວ່າ ເອົ້າ ຄືວ່າບໍ່ໄດ້ຮ້າຍກັນຫຍັງ ເພິ່ນວ່າ. ມີແຕ່ວ່າຟັງເບິ່ງພຸ້ນແຫຼະມື້ອື່ນ ບາງທີຖ້າວ່າບໍ່ມີວຽກຫຍັງກໍຊິແລ່ນໄປຢູ່ ໄປກໍໄປກິນຊື່ເດີ ຂ້ອຍບໍ່ໄດ້ຈັກຄວາມຊິວ່າເດ້ ຂ້ອຍກໍໄດ້. ໂດຍ ອ້າຍ ໂດຍ ກິນກໍມາ ບໍ່ໄດ້ວ່າຫຍັງ ເນາະ. ໂດຍ ວ່າຊິໄດ້ຍິນແນວດີໆ ວ່າປະກັນເສີຍ. ໂອ້ ໂອ້ ລູກກໍຢາກເບິ່ງເອລ້ຽນ ຄວາມດື້ ບໍ່ຢູ່ ໄຕ່ໄດ້ໂທລະສັບນຳພໍ່ນະ. ໃຄດອກ ມັນບໍ່ໄດ້ໄຫ້ບໍ່ ຖ້າຄ່ຳມືດເພິ່ນ? ໄຫ້ຢູ່ກາງຄືນ. ໄຫ້ຢູ່ດຽວນີ້. ເຂົານ້ອງເບິ້ນນ້ອງວອນມານອນນະ. ຄືຈະ ຫຼານສອງຄົນນີ້ມານອນ. ຄືຈະມ້ອຍຈະມີຢູ່ຊິດອກ ຄິດວ່າ ສຳພໍແລ້ວມື້ຂຶ້ນເຮືອນ ສາວນ້ອງໂມເພິ່ນນະເນາະ ກໍບໍ່ໄດ້ຊ່າງຖາມຂ້ອຍກໍໄດ້ ກ່ອນໜ້ານັ້ນບໍ່ນະ? ໂດຍ ຮະ? ປະກັນ ມື້ວັນທີໃດເກາະ ຊຸມເຈົ້າປະກັນ? ມື້ ເຮົາກໍບໍ່ຈື່ວັນທີ ມື້ອ້າຍມາຫາ ມື້ນັ້ນເດ້ ອ້າຍ ມື້ອ້າຍມາຫານະ ເຮົາໄປຫາຄູຈິໂລເດ້. ອັນເຫັນພໍ່ບໍ່ ເຫັນພໍ່ລຸງຊ່າງລາວເວົ້າຢູ່ ມື້ໄປຂຶ້ນເຮືອນນ້ອງໂມນັ້ນ ລາວເວົ້າຫຍອກກັນວ່າ ເອື້ອຍຈະເນາະ ລາວເວົ້າຫຍອກເອື້ອຍຈະ ແຕ່ຕາໜຸ່ມຍັງປະກັນກັບເມຍເນາະ ລາວວ່າ ອັນນີ້ກໍຊິເອົາເມຍເພີ່ມ ລາວວ່ານະ. ເອົ້າ ວ່ານັ້ນນະ ຄິດວ່າລາວເມົາມື້ນັ້ນນະ. ໂດຍ. ເອົາ ພາກັນເບິ່ງເອລ້ຽນແລ້ວນັ້ນກະ ເພິ່ນບໍ່ໄດ້ຍິນສຽງມັນ. ເອີ ເນາະ ເອົາ ສະບາຍດີປ້າລຸງເພິ່ນກ່ອນໂດ ສະບາຍດີປ້າລຸງເພິ່ນໂດ ພໍ່ລົມວຽກກ່ອນນະ. ສະບາຍດີ ສະບາຍດີປ້າລຸງເດີ. ພຸ້ນ ບາຍ ໂອ້ຍເນາະ ກຳລັງຫົດຜັກ ພວກເຈົ້າໂທມາຫັ້ນ. ເອີ ເນາະ ໃຄຢູ່ ເອົາ ແລ້ວເວົ້າກັນຕົກແຕກຫຍັງກັນຮຽບຮ້ອຍແລ້ວກໍມັນຈັ່ງສະບາຍ ບໍ່ມີບັນຫາຫຍັງກັນ ແລ້ວກໍແລ້ວກໍແລ້ວໄປ. ໂດຍ ແມ່ນຫຍັງກະເວົ້າກັນແລ້ວ ເຄື່ອງຂອງກະປັນເພິ່ນ ແຕ່ວ່າເພິ່ນຂໍລົດຈັກນຳເຮົາ ເຮົາກໍໃຫ້ລາວລົດຈັກ. ໂອ້ ສະຫຼຸບລົດຈັກນະ ໃຫ້ຕາໜຸ່ມບໍ່ລົດຈັກ? ແມ່ນອ້າຍ ລາວວ່າຂ້ອຍເອົາລົດຈັກ ເຮົາກໍເລີຍວ່າ ເອີ ຂ້ອຍເອົາໂລດ ເຮົາວ່າແລ້ວບັດນີ້ ກັບກ້ອງກ່ອນພີ່ນ້ອງເອີຍເນາະ. ສ່ວນລົດຈັກນະ ຕາໜຸ່ມລາວເອົາ ສ່ວນໂທລະສັບເຈົ້າເອົາ. ໂດຍ ອ້າຍ ສ່ວນເຮືອນກໍມອບໃຫ້ເຈົ້າກັບລູກ. ໂດຍ. ແບບນັ້ນເດ້ຊະ ແບບເຄື່ອງໂນ່ນນີ້ນັ້ນກໍຄືວ່າແລ້ວກັນເບິດແຫຼະເນາະ ແລ້ວນີ້ກໍ ເຄື່ອງແບບທີ່ວ່າໂຕທີ່ຜູ້ໃຫຍ່ຊື້ໃຫ້ນັ້ນ ລາວບໍ່ໄດ້ເວົ້າວ່າເອົາຫັ້ນເອົານີ້ ອ້າຍ ລາວມີແຕ່ວ່າເອົາລົດ. ເອີ ຂໍແຕ່ລົດ. ໂດຍ. ໂອ້ຍເນາະ ໃຈເດ້ ກໍ ໂອ້ ຄືກັນແຫຼະນີ້ກະ ແນວເວົ້າກັບລາວຢູ່ໄດ໋ວ່າຊິ ກໍໄປເຮັດງານເຮັດຫຍັງຢູ່ໄດ໋ຜູ້ນັ້ນນະ. ໂດຍ. ເອີ ກ່ອນຊິ ຊິຜິດກັນມື້ນັ້ນກະເລື່ອງໄປເຮັດງານແດ່ ແລ້ວກະແຕ່ກີ້ເຮົາກະມາແຕ່ຂຸດຈິລໍ ອະໄລ ແມ່ນແລ້ວ ເຮົາກະບອກແບບມີຜູ້ຢາກໄດ້ຄົນໄປເຮັດງານນະ ກໍເລີຍບອກ ແຕ່ລາວວ່າບໍ່ໄປ ລາວວ່າ. ເອົາເນາະ ກະເທີນ ກະເທີນໄດ້ຖາມແລ້ວ ກົກປາຍສາເຫດເປັນແນວໃດ? ເອົາຄ່າວໆກັນຈັກໜ້ອຍ. ໂດຍ. ເອົາຄວາມຈິງເລີຍເດີ ເພາະວ່າມັນ ໂດຍ ຕ້ອງເພື່ອຄວາມເປັນທຳຫັ້ນແຫຼະເນາະ ທັງສອງຝ່າຍ ບໍ່ແມ່ນຊິວ່າຟັງແຕ່ເຈົ້າຝ່າຍດຽວເດ້ ເລື່ອງມັນເປັນຈັ່ງຊີ້ນະ. ໂດຍ. ອັນມື້ທີແລກຫັ້ນ ກ່ອນຊິຜິດກັນ ກ່ອນຊິໄດ້ປະຮ້າງກັນນີ້ ເຮົາແຫຼະ ມື້ນະໄປຂຸດຈິລໍໄດ້ຂຽດມາ ບັດແກງຂຽດອ້າຍ. ແກງຂຽດແລ້ວບັດນີ້ຫາຜົວຫານອນຢູ່ ນອນຢູ່ແລ້ວກະ ນ້ອງກະແກງຂຽດ ແລ້ວກະກິນເຂົ້າກະບໍ່ໄດ້ເອີ້ນຜົວ. ຜົວຫາລຸກມາ ລຸກມາກິນນ້ຳແລ້ວນອນອີກຫັ້ນນະ. ແລ້ວເຮົາແຫຼະແກງຂຽດ ແລ້ວເຮົາກະແບ່ງ ລູກເຮົາກະແບ່ງ ບັດນີ້ຜົວອີກເຮົາກະແບ່ງ. ແລ້ວເຮົານີ້ກະຍອມຮັບວ່າກິນເຂົ້ານະບໍ່ໄດ້ເອີ້ນຜົວ. ອອກມາກິນຢູ່ນອກ. ຄົງເຫັນຜົວນອນຢູ່ເດ້. ແລ້ວບັດນີ້ຜົວລະໄລ່ນ້ອງໜີ. ອໍ. ເພິ່ນໄລ່ເຮົາໜີມື້ນະຫາສອງເທື່ອລາວໄລ່. ແບບເຈົ້າບໍ່ເອີ້ນລາວ ເຈົ້າບໍ່ເອີ້ນລາວກິນເຂົ້າແຫຼະ ລາວນະໄລ່ເຈົ້າໜີ. ໂດຍອ້າຍ. ບໍ່ເອີ້ນ ເຮົາເຫັນຜົວນອນຢູ່ຫັ້ນນະ. ແລ້ວບັດນີ້ແທນທີ່ເນາະ ຄັນວ່າຜົວບໍ່ນອນຫຼັບ ກະເຫັນຢູ່ ຄັນວ່າກິນກະຕ້ອງລຸກມາກິນ ອັນນີ້ໃຫ້ເຮົາເອີ້ນຫັ້ນນະ. ເຮົາລະຄິດວ່າຜົວນອນກະບໍ່ໄດ້ເອີ້ນນະ. ແລ້ວເພິ່ນລະໄລ່ນ້ອງໜີ ແລ້ວນ້ອງກະໜີມື້ນະ. ປີ້ງຂຽດໃຫ້ລູກເຮົາບໍ່ທັນສຸກ ແລ້ວຍ່າງເມືອ ຍ່າງເມືອຮອດເຮືອນນ້ອງປາ. ພໍດີນ້ອງໝໍແຫຼະກັບມາແຕ່ບ້ານ ນ້ອງໝໍແຫຼະເຫັນ. ນ້ອງໝໍແຫຼະຖາມວ່າໄປໃສ ວ່າເມືອບ້ານ ວ່າບັກໜຸ່ມໄລ່ໜີ. ນ້ອງໝໍແຫຼະກໍເລີຍບອກວ່າບໍ່ເມືອກະຢ່າ ວ່າຫຼົບເມືອ. ນ້ອງໝໍບອກໃຫ້ຫຼົບມາຢູ່ເຮືອນນີ້ເດ້. ແຕ່ ຕາກແດດເມືອເລີຍມື້ນັ້ນ. ເອົາ ໄລ່ກັນກາງເວັນນີ້ບໍ່? ໂດຍອ້າຍ. ກາງເວັນນີ້ແຫຼະ ກາງຄືນ ກາງຄືນບັດເຮົາໄປການແມງຂະໜູນມາ ແລ້ວກະກາງເວັນໄປຫາກິນອີກ. ໄລ່ກາງເວັນນີ້ແຫຼະ. ແຕ່ເກົ່າກໍເວົ້າກັນຢູ່ບໍ່ຊັ້ນ ຫຼືວ່າຫາກເລື່ອງເວົ້າອັນນີ້ແລ້ວກໍຢາກໜີໂລດ? ບໍ່ເລີຍອ້າຍ ກະຫຼາຍເທື່ອລະເວົ້ານະ. ຫຼາຍເທື່ອແລ້ວ ບັດນີ້ເຮົາເລີຍອົດ ອົດແລ້ວບັດນີ້ ແຕ່ກີ້ລາວກໍໄລ່ເຮົາໜີ ແລ້ວເຮົາກໍເວົ້າໄປນັ້ນແຫຼະວ່າ ໜີກໍໜີ ແລ້ວລາວລະບໍ່ເຫັນເຮົາໜີຈັກເທື່ອ ແລ້ວລາວລະເວົ້າ. ເອົ້າເນາະ ເຮືອນຜູ້ໃຫຍ່ເພິ່ນເຮັດໃຫ້ນຳກັນ ຢູ່ນຳກັນ ເຈົ້າບໍ່ໄດ້ວ່າບໍ່ຊັ້ນເນາະ? ບໍ່ແມ່ນຊິວ່າເຮືອນລາວຊີ້ນະ. ລາວລະເວົ້າວ່າ ວ່າໄລ່ໜີ ບາດໃດກໍບໍ່ເຫັນໜີຈັກເທື່ອ ລາວວ່າແບບນີ້. ແລ້ວບັດນີ້ເຮົາລະກໍຄິດຄຽດເນາະ ຄິດຄຽດ ແລ້ວບັດນີ້ເຮົາກໍລອບນີ້ ເຮົາວ່າ ໜີກໍໜີ. ຫ້ວຍ ຂອງເຈົ້າກໍບໍ່ວ່າໜີຫຍັງ ນີ້ກໍເຮືອນຂ້ອຍຄືກັນນີ້ເນາະ ເຈົ້າບໍ່ວ່າຈັ່ງຊີ້. ຄົງກໍຫຼາຍເທື່ອແລ້ວເດ້ ຜົວໄລ່ໜີ ແຕ່ວ່າຕອນທີ່ຢູ່ໃນກະຕ໊ອບນະ ຜົວກໍເວົ້າ. ໂອ້ ເວົ້າກັນກ່ອນໜ້ານີ້ອີກ ເວົ້າແຕ່ກ່ອນໃນກະຕ໊ອບອີກ. ໂດຍອ້າຍ ຕອນຍັງບໍ່ທັນໄດ້ເຮືອນນະ ລາວກໍໄລ່ນ້ອງໜີ. ເນາະ ໄລ່ໜີຕອນຢູ່ຖຽງນານະ. ໂອ້ຍ ມັນກະຄືເວົ້າແຫຼະ ຊິໄດ້ເນາະ ພໍມັນເປັນແນວນີ້ແຫຼະ ມັນກະ FC ເພິ່ນກະຊິຕ່າງໆນານາແຫຼະ ມັນກະຮ້ອຍທັງຮ້ອຍວ່າ ເອົາແຕ່ຄາວທຸກຄາວຍາກຄືທົນກັນໄດ້ ບັດພໍຮັ່ງມີດີໄດ້ແລ້ວ ເພິ່ນໃຫ້ສະໜຸກສະບາຍແລ້ວ ຄືອົດກັນບໍ່ໄດ້. ກໍແມ່ນຄວາມເພິ່ນອ້າຍ ແຕ່ມື້ນັ້ນລາວໄດ້ເວົ້າເນາະ ຕອນທີ່ຢູ່ໃນກະຕ໊ອບນະ ລາວບັດນອນກັບລູກເຮົານະ ກວາດຂີ້ເຫຍື້ອ ແລະລາວຫາມົນມັດ ມົນມັດເຮົາກວາດຂີ້ເຫຍື້ອ ຈູດນີ້ກໍບໍ່ໃຫ້ຈູດນີ້ ຢາກນອນນີ້. ແລ້ວໄລ່ນ້ອງໜີ ແລ້ວກໍຈັກແກງກວດ ຫຍັງຄືວ່າແກງກວດຢານີ້ແຫຼະຖິ້ມ. ແລ້ວນ້ອງກໍອົດເອົາ ຍ່າງໄປຢູ່ປ່າ ຍ່າງໄປຢູ່ປ່າແຫຼະ ຜົວກໍເວົ້າວ່າ ໜີເດີ ວ່າ ເຮົາກໍເວົ້າ ເຈົ້າຫັ້ນໜີ ວ່າ ຂ້ອຍຫາກຊິໜີຫັ້ນແຫຼະ ວ່າ ອັນນີ້ແມ່ນດິນພໍ່ດິນແມ່ເຈົ້າຊື້ໃຫ້ ຜົວເຮົາເວົ້າແບບນີ້. ເຮົາກໍເຊື່ອຢູ່ອ້າຍ. ກໍສະແດງວ່າ ແຕ່ພໍ່ແມ່ເຮົາຫຼາຍເທື່ອ ແຕ່ພໍ່ແມ່ເຮົາບໍ່ໄດ້ມາເວົ້ານຳ ກໍຍັງວ່າ ບໍ່ແມ່ນດິນພໍ່ດິນແມ່ເຈົ້າຊື້ໃຫ້. ຍັງວ່າ ຖ້າອີ່ໝໍກໍຍັງບໍ່ເຫັນ. ນີ້ ເລື່ອງເທົ່ານີ້ເລື່ອງນະ. ໂອ້ຍເນາະ ບາດຊິປະຊິຮ້າງກັນຍ້ອນເລື່ອງແບບນີ້. ເວົ້າຄວາມຂີ້ດຽດໃສ່ເຈົ້າເນາະ. ໂດຍ. ເຈົ້າກິນເຂົ້າຢູ່ກໍຂໍໂທດ. ໂດຍ. ແລ້ວບັດນີ້ຫາ ເຈົ້າກິນເຂົ້າຢູ່ຕິນີ້? ຢ່າແລ້ວ ຢ່າແລ້ວ ບໍ່ໄດ້ກິນແລ້ວ. ແລ້ວບັດນີ້ຫາ ເວົ້າຄວາມຂີ້ດຽດໃສ່ເຈົ້າ ລາວແຫຼະເຂົາຖ່າຍໃນຫ້ອງນ້ຳ ອ້າຍ. ເຂົາຖ່າຍໃນຫ້ອງນ້ຳນະ ບໍ່ໄດ້ລ້າງ. ແລ້ວນ້ອງກໍເວົ້າ ກິນເຂົ້າແລງນີ້ ບັດນີ້ນ້ອງລະຊິເຂົ້າຕັກນ້ຳຫັ້ນນະ. ຊິເຂົ້າຕັກນ້ຳວ່າ ແລ້ວເຂົ້າໄປແລ້ວເຫັນສະຂີ້ຜົວໃນວິດຫັ້ນ. ເຮົາກໍເວົ້າວ່າ ໂພດອີ່ເນາະໜຸ່ມວ່າ ຂີ້ກໍບໍ່ລ້າງ. ຕໍ່ໄປເຈົ້າຢ່າເຮັດແບບນີ້ເດີ ຕາຍໄປກໍຢ່າເຮັດ ເຮົາກໍເວົ້າອີ່ຫຼີແບບນີ້ອ້າຍ. ລາວກໍເລີຍເວົ້າວ່າ ຢ່າກວນ ຢ່າກວນເດີວ່າ ບໍ່ລ້າງກໍຢ່າຄອຍວ່າ. ມັນໜັກຫົວໃຈບໍ່ ລະຜົວວ່າແບບນີ້. ບໍ່ໜັກ ແຕ່ວ່າແຕ່ຂ້ອຍບັດຂີ້ດຽດ ຂ້ອຍແມ່ນ. ແຕ່ວ່າ ມັນກໍແນວມັນນັ້ນແຫຼະ ໂຕນີ້ນະ ລ້າງເນາະ. ມາບັດທຳຊ່ວງອ້າຍ. ທັບຊ່ວງ ຜົວກະໂດດລົງມາແລ້ວກະທຳ ໂດດທຳເມຍ. ໂອ້ ທຳເຈົ້ານະ. ແມ່ນ ກະຈົນໄດ້ໄມ້ໝູກັນ ຫາກະເສຍມື້ຊືນນີ້. ໂອ້ ຈົນລົງໄມ້ລົງມືກັນແລ້ວຊະອັນນີ້. ໂດຍ ເສຍໝູໃຫ້ມື້ຂຶ້ນເຮືອນນ້ອງມໍຫັ້ນເດ້. ເສຍມື້ນັ້ນເລີຍບໍ່ຫະ? ແມ່ນ ໄມ້ໝູໂຕໜຶ່ງກັບເງິນ 500,000 ແຕ່ວ່າໝາຍກັນນະກ່ອນນີ້ ໝາຍກັນຕັ້ງແຕ່ກ່ອນ ບໍ່ທັນຮອດສົງການ. ແຕ່ເພິ່ນຫາກະເສຍໃຫ້ມື້ນັ້ນ. ກໍບໍ່ໄດ້ຊ່າງວ່າຊິແບບ ຄິດວ່າຊຸມເຈົ້າຊິເປັນແບບຊີ້ຊະດອກເນາະ ກໍເລີຍບໍ່ໄດ້ວ່າຊິນີ້ຊະດອກ. ໂດຍ ເລື່ອງງຽບໆກັນຢູ່. ກະແມ່ນຢູ່ ກະແມ່ນຢູ່ ແຕ່ກ່ອນວ່າອົດກັນໄດ້ ເພາະວ່າເພິ່ນບໍ່ໄດ້ລົງໄມ້ລົງມື. ແຕ່ຕອນທີ່ນ້ອງຖືພານະ ແຕ່ຄັນມັກຊິໄລ່ ແຕ່ຢູ່ນຳພໍ່ແມ່ນະ ເພິ່ນເຄີຍຕີເຮົາ ແຕ່ວ່າເຮົາບັດຢາກ ໝາຍຄວາມວ່າບໍ່ຢາກປະຜົວນະ ກໍເລີຍອົດເອົາ. ເຮີ້ຍ ເນາະ ນີ້ກະຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ເວົ້າກັນຢ່າງຮຽບຮ້ອຍ ກະຄຳທີ່ເຈົ້າເວົ້າອອກມານີ້ ມັນກະ ເຈົ້າໄດ້ສອນໃຫ້ຜູ້ໃຫຍ່ເພິ່ນຟັງໝົດແລ້ວຕິ ບໍ່ແມ່ນຊິວ່າເລື່ອງມັນບໍ່ໄດ້ເວົ້າ ເຈົ້າມາເວົ້າເອົາຈັ່ງຊັ້ນບໍ່ໄດ້ເດ້. ບໍ່ ອ້າຍເວົ້າສູ່ເພິ່ນຟັງໝົດແຕ່ ເພາະວ່າ ໂຕທີ່ລາວ ຕ້ອງເອົາຕາມຄວາມຈິງເນາະ ເພາະວ່າຂ້ອຍບໍ່ພ້ອມພຸ້ນບໍ່ພຽງພີ້ເນາະ ມີແຕ່ວ່າໜ້າທີ່ຮັບຟັງ ແລ້ວກະໃຫ້ ໂດຍ ພໍ່ແມ່ພີ່ນ້ອງ FC ເພິ່ນໄດ້ຮູ້ຈັກນຳກັນເນາະ ເພາະວ່າ ໂດຍ ຖ້າຈັກຊິວ່າຈັ່ງໃດ ຖ້າຊິປົກປິດໄປກະ ບໍ່ ມັນໄດ້ບໍ່? ເອົາ ແຕ່ກ່ອນກໍແມ່ນຢູ່ ທຸກຍາກກໍຍັງອົດກັນມາໄດ້ ແຕ່ບັດນີ້ມາ ແບບວ່າຢູ່ກັນສອງຄົນຜົວເມຍກັບຜົວ ແບບວ່າຍັງເຮັດຄືເກົ່າຫັ້ນນະອ້າຍ ແຕ່ວ່າບາງທີເວົ້າເນາະ ບາງທີລາວກໍຄົບແຂກຄົບຄາງນຳນະ. ຂ້ອຍກໍພໍເຫັນລາວຢູ່ ຕາໜຸ່ມວ່າລາວຈັ່ງໃດຈັ່ງໃດນະ ກໍຄິດວ່າລາວຊິ ກໍບໍ່ຄິດວ່າຊຸມເຈົ້າຊິເຖິງຂັ້ນປະຮ້າງກັນຈັ່ງຊີ້ນະ. ໂດຍ ແລະບັດນີ້ລາວແຫຼະກໍເລີຍບອກເຮົາວ່າ ໃຈຂ້ອຍນະບໍ່ໄດ້ຄືເກົ່າ ລາວບອກເຮົາແບບນີ້. ເຮົາກໍເລີຍວ່າ ເອີ ບໍ່ຄືກໍບໍ່ຄື ເຮົາວ່າແບບນີ້. ໃຈຂ້ອຍຫາບໍ່ໄດ້ຄືເກົ່າແລ້ວ ລາວບອກນ້ອງແບບນີ້ນະ. ເນາະ ນ້ອງກໍເລີຍວ່າ ເອີ ບໍ່ຄືກໍບໍ່ຄືແຫຼະ ເຮົາວ່າ. ຄືວ່າແຫຼະ ມັນບໍ່ຖືກໃຜ ມັນກໍບໍ່ຮູ້ເນາະ ເລື່ອງອັນນີ້ເນາະ. ຂ້ອຍກໍບໍ່ຈັກຄວາມຊິວ່າແລ້ວ ຈຳວ່າໄດ້ຍິນເລື່ອງອັນນີ້ນະ ຂ້ອຍກໍ ໂອ້ຍ ຈັກຊິວ່າຈັ່ງໃດນະ ຈະເວົ້າໄປຫຼາຍບັດ ເອົາ ມີແຕ່ຊິຟັງເຈົ້າຢ່າງດຽວອະ. ແຕ່ບັດນີ້ສຳລັບເຮົາຫັ້ນນະ ແບບວ່າມີວຽກມີງານເນາະ ເຮົາກໍຢາກໃຫ້ຜົວໄປຫາເງິນຫັ້ນນະ. ໂອ້ ແມ່ນແລ້ວໂຕນີ້ເນາະ ມັນ ອັນນີ້ເຮົາເວົ້າຄວາມ ໂດຍ ອັນນີ້ເວົ້າຄວາມຈິງແຫຼະ ຜົວລະບໍ່ໄປໃສ ໃຫ້ໄປຫາຄົມຫາກິນກໍບໍ່ໄປ. ໄປການໄປເຍືອງກໍເຮົາໄປເອງ. ໂອ້ ຄົນເຮົາມັນ ແລ້ວມີແຕ່ນອນ ບໍ່ໄປມັນກໍບໍ່ມີຢູ່ບໍ່ມີກິນແລ້ວເນາະ. ໂດຍ ແລະມື້ນັ້ນແລ້ວກໍສຽງຮ້າຍ ນ້ອງບອກວ່າໄປເຮັດງານແດ່ແຫຼະ. ໄປເຮັດງານຢູ່ໃສນະ? ບໍ່ແມ່ນງານ ຫື? ໄປເຮັດງານໃນສະຫວັນນີ້ເດ້ອ້າຍ ແບບເຂົາຢາກໄດ້ຄົນ. ໂດຍ ບໍ່ ຢາກໄດ້ຄົນແລ້ວເຮົາເລີຍມາແຕ່ຄິດ ເຮົາກໍບອກ ເຮົາວ່າໄປບໍ່ໜຸ່ມເຮັດງານວ່າ ລາວກໍເລີຍວ່າບໍ່ວ່າ ແລ້ວກໍລົ້ມນອນລົງອີກຜົວ. ອ້າຍ ເຮົາກໍບໍ່ຈັກຄຳຊິເວົ້າ ເຮົາກໍ ແ ຕ່ວ່າມື້ນັ້ນກະຂ້ອຍກະຊວນລາວເຮັດງານລໍຊອກລໍເສົາຢູ່ ລາວກະວ່າ ໂດຍ ຫາໝູ່ໄດ້ກ່ອນ ລາວວ່ານະ. ໂດຍ ອັນນີ້ຫາ ເຂົາຢາກໄດ້ສີ່ຫ້າຄົນ ແຕ່ວ່າມີແລ້ວຜູ້ໄປ ແຕ່ລາວນະບໍ່ໄປ. ມື້ທີ່ອ້າຍມາ ມື້ເຮົາໄປຂຸດຈິລໍຫັ້ນແຫຼະ ເຮົາກໍບອກລາວ ໄປນຳໝູ່ນຳບ້ານຫຼາຍຄົນນີ້ເດ້ ອັນຄົນບ້ານດຽວກັນ. ໂດຍ ໂດຍ. ກໍບອກຜົວໄປ ຜົວກໍວ່າບໍ່ ກໍບໍ່ໄດ້ຮ້າຍ ຜົວວ່າບໍ່ຢາກໄປເຮັດງານນະ ກໍບໍ່ຮ້າຍ. ແລ້ວບັດນີ້ມາຮ້າຍຕອນແກງຂຽດກິນເຂົ້ານີ້ ຜົວບັດໄລ່ເມຍໜີຊະ ວ່າເມຍຫາກິນເຂົ້າບໍ່ເອີ້ນອ້າຍ. ກິນແກງໜໍ່ໄມ້ມື້ນະກໍບໍ່ເອີ້ນ ວ່າອ້າຍກໍບໍ່ເອີ້ນ ອ້າຍແກງໜໍ່ໄມ້ນັ່ງສາດພື້ນດຽວ ຍັງໃຫ້ເອີ້ນ ເຮົາບໍ່ເອີ້ນ. ເຫັນຢູ່ເນາະ ໂອ້ຍ ບັດຊິປະກັນ ປະກັນຍ້ອນແກງຂຽດ. ແມ່ນ ອ້າຍ ຍ້ອນແກງຂຽດ. ໂອ້ຍເນາະ ຊ່ຳຢູ່ ໂດຍ ພີ່ນ້ອງເອີຍ ມີຢູ່ເຄສໜຶ່ງທີ່ບ່າວຕ້າເຄີຍໄປ ນັ້ນກໍປະ ເມຍປະຍ້ອນຕຳແຈ່ວພິກນັ້ນກໍໄດ້. ໂດຍ. ເອົາ ມີແຕ່ພຸ້ນແຫຼະ ດຽວໄປພໍ້ກັນມື້ອື່ນ ດຽວຈັ່ງວ່າກັນໃໝ່. ໂດຍ. ມີແຕ່ບອກເຂົາ ອ້າຍເຂົາຫຍັງເພິ່ນແດ່ ຖ້າວ່ານີ້ກໍບອກເພິ່ນແດ່ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ເຈົ້າກໍບອກເບິດແລ້ວຕິ ບອກເພິ່ນຢູ່ບໍ່? ໂດຍ ອ້າຍບອກ ພໍ່ກັບແມ່ຫັ້ນແຫຼະ. ເປັນຈັ່ງໃດກະເຮັດໃຫ້ໄດ້ ເລື່ອງມັນເກີດແລ້ວຍອມຮັບມັນແຫຼະ. ໂດຍ. ໂອເຄ ໂອເຄ ສາວຕ້າ ສູ້ໆ. ໂດຍ ອ້າຍ ໂດຍ ສະບາຍດີ. ໂດຍ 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 ສະບາຍດີ ສະບາຍດີ. ເນາະພີ່ນ້ອງ ບໍ່ຈັກຄວາມຊິ ບໍ່ຈັກຄວາມຊິເວົ້າໄປນຳຫຼາຍຕໍ່ພີ່ນ້ອງເອີຍເນາະ ສະເພາະເລື່ອງປະເລື່ອງຮ້າງອັນນີ້ ເພາະວ່າມັນເປັນເລື່ອງຂອງຜົວເມຍ ແລະກະເລື່ອງຂອງຄົນສອງຄົນພີ່ນ້ອງເນາະ. ແມ່ນຢູ່ ບ່າວຕ້າກະແນະນຳໄປແບບເປັນສະພານບຸນໃຫ້ເພິ່ນຊີ້ນະ ກະບໍ່ໄດ້ຮູ້ຫຍັງຫຼວງຫຼາຍແລ້ວເນາະ ກ່ຽວກັບຊີວິດຄອບຄົວຂອງເພິ່ນ. ກະເຫັນຢູ່ວ່າສາວຕ້າເປັນຄົນແບບໃດເນາະ ບ່າວນົມເປັນຄົນແບບໃດ ກະເຫັນແຕ່ສ່ຳທີ່ເພິ່ນຢາກໃຫ້ຮູ້ ຢາກໃຫ້ເຫັນ ເຫັນແຕ່ສ່ຳທີ່ເພິ່ນສະແດງອອກມາໃຫ້ເຮົາເຫັນແຫຼະເນາະ. ແຕ່ວ່າຈິດໃຈເລິກໆແລ້ວ ບ່າວຕ້າກໍບໍ່ຈັກຫັ້ນນະ. ມີແຕ່ວ່າສະຫຼຸບແລ້ວເນາະ ສາວຕ້າບ່າວນົມເພິ່ນກະຈົບກັນແລ້ວພີ່ນ້ອງເນາະ ຖືວ່າເລີກລາກັນແລ້ວ. ໄດ້ຍິນສາວຕ້າແຊັດມາວ່າມາກິນງົວວ່າຊັ້ນ ຄິດວ່າຢ້ານວ່າສະເຫຼີມສະຫຼອງໄປຊັ້ນເນາະ ແລ້ວວ່າປະກັນ. ກະແປກຢູ່ ມື້ອັນໄປຂຶ້ນເຮືອນນ້ອງໝູນະ ແຕ່ວ່າບ່າວຕ້າກໍບໍ່ໄດ້ໃສ່ໃຈ ຫຼືວ່າໄປຖາມຫຍັງດອກ. ພໍລຸງຊ່າງນະເນາະ ລາວກໍວ່າແຕ່ຂະໜາດສາວຕ້າກັບບ່າວນົມຍັງປະກັນຊີ້ນະ ລາວກໍຊິເອົາເມຍໃໝ່ເພີ່ມ ລາວວ່າ ຄິດວ່າລາວເວົ້າຫຍອກນະ ກໍເລີຍບໍ່ໄດ້ຖາມໄປຕໍ່. ເອົາ ມີແຕ່ຈັ່ງໃດກະພໍ່ແມ່ພີ່ນ້ອງເນາະ ເບິ່ງຊົມ ແລ້ວກະພິຈາລະນາເບິ່ງພີ່ນ້ອງເນາະ. ບ່າວຕ້າກໍບໍ່ຢາກເວົ້າໄປຫຼາຍນະ ເພາະວ່າມີແຕ່ໃຫ້ເປັນທຳທັງສອງຝ່າຍເນາະ ເພາະວ່າຖ້າວ່າສາວຕ້າວ່າແນວນີ້ແລ້ວ ແລ້ວກະບ່າວຕ້າກະຊິຖາມທາງບ່າວນົມນຳຢູ່ພີ່ນ້ອງເອີຍເນາະ. ບ່າວຕ້າຊິບໍ່ຟັງຄວາມຂ້າງດຽວນະວ່າເລື່ອງລາວມັນແບບໃດແບບໃດ ແຕ່ວ່າເລື່ອງຂອງເພິ່ນນັ້ນ ສາວຕ້າວ່າຈົບກັນແລ້ວເນາະ ເພາະວ່າໄກ່ເກ່ຍກັນຫຍັງຮຽບຮ້ອຍແລ້ວ ເພາະວ່າໂທບອກທີມງານຊື່ໆເນາະ ທັງເອື້ອຍບຸນ ທັງບ່າວຊຽງ ບ່າວຕຽງຫຍັງ ລາວກະບອກໄວ້ແລ້ວເນາະ. ແລ້ວກະເລື່ອງລົງຄລິບລົງຫຍັງກະຄືເວົ້າຫັ້ນແຫຼະພີ່ນ້ອງເນາະ. ບ່າວຕ້າກະວ່າ ເອົ້າ ມັນຊິເປັນຈັ່ງໃດກະນີ້ແຫຼະ ໃຫ້ພໍ່ແມ່ພີ່ນ້ອງ FC ແລະ ພິຈາລະນາເບິ່ງນຳກັນພີ່ນ້ອງເນາະ. ຖ້າວ່າຊິຕົວະຊິອຳ ກໍຈັກຊິຕົວະຊິອຳໄປຮອດໃສ ລາວວ່າ ສາວຕ້າ ກໍເລີຍ ເອົ້າ ບອກເນາະ ແຕ່ກີ້ກະວ່າຊິງຽບໆໄວ້ ລາວວ່າ. ເຮີ້ຍ ມັນ ອັນນີ້ແຫຼະ ມັນກໍຊິເປັນ FC ເພິ່ນຊິວ່າອີກຊະແລ້ວເນາະ ຊິເປັນທຸກຄອບຄົວເລີຍຊື່ວ່າຊັ້ນ ພໍໄດ້ພໍດີ ຕອນທຸກຕອນຍາກບັດອົດກັນໄດ້ວ່າຊັ້ນ ບັດພໍຮັ່ງພໍມີດີໄດ້ ເພິ່ນເຮັດໃຫ້ສະໜຸກສຸຂະ ບັດບໍ່ກ້າວໜ້າ ແຮ່ງມີແຕ່ຊິພາກັນແຕກແຍກຫັ້ນນະ. ບໍ່ຄັກເນາະພີ່ນ້ອງເນາະ. ມີແຕ່ວ່າບ່າວຕ້າກະຄລິບນີ້ກະຊິບໍ່ຂໍເວົ້າໄປຫຍັງຫຼາຍພີ່ນ້ອງເອີຍ ເວົ້າໄປຫຼາຍຢ້ານມັນຜິດເນາະ. ມີແຕ່ຖ້າຖາມເນາະ ທັງສອງຝ່າຍ ຖ້າວ່າເພິ່ນປະກັນແລ້ວກະບໍ່ໄດ້ອັນ ໃຫ້ຕາໜຸ່ມກັບສາວຕ້າມານັ່ງເວົ້າກັນໂລດ ກະດຽວຊິ ຖາມເນາະ ດຽວຊິຖາມທາງພໍ່ໜຸ່ມ ແລ້ວກະຊິວ່າຈັ່ງໃດເນາະ ຊິຄືສາວຕ້າເວົ້າບໍ່. ແຕ່ວ່າເລື່ອງຜູ້ຫຼັກຜູ້ໃຫຍ່ເພິ່ນກະໄກ່ເກ່ຍກັນຫຍັງຈົບກັນຮຽບຮ້ອຍແລ້ວແຫຼະນະ ເພາະວ່າຖ້າເຮົາຟັງຄວາມແຕ່ຂ້າງດຽວຫຼາຍກໍມັນກະ ເອົາເນາະ ຊິວ່າກັນອີກພີ່ນ້ອງເອີຍ. ເອົາ ມື້ອື່ນ ຫຼືວ່າມື້ໜ້າ ກໍຈັ່ງຊິໄດ້ໂອ້ລົມກັບສາວຕ້າເພິ່ນຄັກແນ່ກ່ອນເນາະ. ອັນນີ້ມັນຜຶບພັບໂພດພີ່ນ້ອງເອີຍ ຫົດພັກຢູ່ເນາະ ບໍ່ທັນແລ້ວຊ້ຳ ມາວ່າມາກິນງົວເດີວ່າຊັ້ນ. ໂອ້ຍ ມື້ຂຶ້ນໄປເຮືອນນ້ອງໂມກໍຄືວ່າບໍ່ໄດ້ວ່າຈັ່ງໃດ ເຂົາສາວຕ້າສາວຫຍັງກໍໄດ້ ວ່າຊິປະກັນປະຍ້ອນແກງຂຽດພີ່ນ້ອງເນາະ. ໂອ້ຍ ກະບາບລູກຫັ້ນແຫຼະ ສ່ຳກັນນະກັບນ້ອງມິນນີ້ເພິ່ນ ເວົ້າລູກເຂີຍລູກເຂີຍຢູ່ ບໍ່ຈັກອີໂໜອີໄນຫຍັງພີ່ນ້ອງເອີຍ. ເອົາ ໂອເຄຊັ້ນພີ່ນ້ອງເອີຍເນາະ ຈັ່ງໃດກະຂອບອົກຂອບໃຈເດີພີ່ນ້ອງທີ່ເຂົ້າມາເບິ່ງມາຊົມ ແລ້ວກະບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ເອົາໄວ້ພົບໄວ້ພໍ້ກັບບ່າວຕ້າໃນຄລິບຕໍ່ໄປເນາະພີ່ນ້ອງເນາະ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ບາຍບາຍ.